ດັ່ງນັ້ນພີ່ນ້ອງ ໝັ່ນໂຄສະນາ ແມ່ນ ມັນເປັນເມືອງຂຶ້ນແກວແລ້ວດຽວນີ້ນະ. ແຕ່ວ່າແນວໃດກໍຕາມ ເພື່ອທີ່ບໍ່ໃຫ້ລາວນີ້ເປັນເມືອງຂຶ້ນຂອງແກວ ເຮົາມີວິທີ. ລຸງກໍໄດ້ບອກແລ້ວເດ້ ວິທີບໍ່ໃຫ້ລາວເປັນເມືອງຂຶ້ນແກວ ເພາະວ່າແກວມັນໄດ້ເຊັນກັບອາເມລິກາ ພີ່ນ້ອງ. ມັນໄດ້ເຊັນກັບ 14 ປະເທດ ມັນມີເຂດນ້ຳແດນດິນ ມັນມີປະເທດລາວ ອາເມລິກາເຂົາຮັບຮູ້ປະເທດລາວ. ນີ້ ດັ່ງນັ້ນ ເຮົາອອກຈາກແກວໄດ້ ແກວບໍ່ສາມາດໃຫ້ລາວນີ້ເປັນປະເທດແກວໄດ້ ແລະ ແກວກໍບໍ່ສາມາດອາເນັກເຊໄດ້. ຖ້າເມື່ອໃດຄົນລາວຫາກເວົ້າຂຶ້ນມາ ເຮົາຈະບໍ່ໄດ້ເປັນລູກນ້ອງ ເປັນຂີ້ຂ້າແກວ. ມັນຊິຕ່າງຫຍັງກັບຢູເຄຣນ? ເມື່ອໃດຄົນຢູເຄຣນຕື່ນຂຶ້ນມາ ຂ້ອຍບໍ່ຈຳເປັນຕ້ອງເປັນຂີ້ຂ້າຂອງອັນຣັດເຊຍ ມັນກໍເປັນແບບນັ້ນແຫຼະ ກໍອອກ. ປະເທດລາດເວຍນ້ອຍໆ ຄົນ 900,000 ຄົນ ຄົນ 800,000 ຄົນ ເຂົາກໍອອກຈາກຣັດເຊຍໄດ້ ຖ້າຄົນໃນຊາດເວົ້າເປັນສຽງດຽວກັນເທົ່ານັ້ນ. ນີ້ ທີມຊາດລາວເກັ່ງແທ້ ໄປບິນໂລກ ໂຊນຊັບໂລດບໍ? ດັ່ງນັ້ນພີ່ນ້ອງ ອັນນັ້ນມັນເປັນການໂຄສະນາຕື່ມພີ່ນ້ອງ ເປັນການໂຄສະນາ ເປັນການໃຫ້ເຈົ້ານັ້ນເຫີນຳ ໃຫ້ເຈົ້າພູມໃຈນຳ ແລະ ໃຫ້ເຈົ້າຫຼົງ. ເຂົາໂຄສະນາຈົນຫຼົງ ທີ່ຈິງແລ້ວເປັນທີມກິລາຂອງທຳປົກກະຕິ ພີ່ນ້ອງ ເປັນເລື່ອງປົກກະຕິ ເລື່ອງກິລາ ເລື່ອງຫຍັງກໍຕາມ ແຕ່ມັນບໍ່ເປັນເລື່ອງຊາດໃດ ເຂົາເອົາມາໂຄສະນາຊື່ໆໃດ ໃຫ້ເຈົ້າເຫີນຳ ໃຫ້ເຈົ້ານິຍົມນຳ. ມັນມີແຕ່ແນວດຽວຫັ້ນຊິມາອ້າງເຈົ້າ ແນວອື່ນບໍ່ມີ. ເຫັນບໍ່ລະ? ອ້າງວ່າເກັ່ງ ອ້າງວ່າດີຫັ້ນນະ ໂຄສະນາເບິດມື້ເບິດເວັນນະ. ບັດປະເທດເຂົາເກັ່ງເດ້ ເຂົາບໍ່ໄດ້ໂຄສະນາບໍ? ບຣາຊິນ ຍີ່ປຸ່ນ ເຂົາຍັງເກັ່ງກວ່າເຈົ້າເປັນຮ້ອຍເທົ່າພັນເທົ່າ ເປັນຮ້ອຍເທົ່າພັນເທົ່າ. ຍີ່ປຸ່ນ ເກົາຫຼີໃຕ້ ເຂົາມາເຕະບານລະດັບໂລກ ເຕະຟຸດບອນໂລກ ເຫັນບໍ່ລະ? ແລະ ເຂົາກໍຊະນະໄປອີກເດ້. ຍີ່ປຸ່ນ ເກົາຫຼີໃຕ້ ເຂົາຊະນະອີກເດ້. ເຂົາຕີໄປເຂົ້າຮອບໄດ້ເດ້ ແຕ່ລະທີມມັນນະ ຜ່ານເຂົ້າຮອບຫຼາຍຄັ້ງຫຼາຍຫົນເດ້. ເຖິງບໍ່ໄດ້ທີໜຶ່ງກໍຕາມ ແຕ່ຢ່າງໜ້ອຍເຂົາກໍທີສອງທີສາມໄປໄດ້ ຫຼາຍຄັ້ງຫຼາຍຫົນ. ອັນນັ້ນຈະແມ່ນເຂົາເກັ່ງແທ້ ເຫັນບໍ່ລະ? ເຂົາອວດ ເຂົາຍັງບໍ່ໄດ້ອວດປານເຈົ້າເດ້. ອັນນີ້ເຂົາອວດຈົນເຈົ້າຫຼົງທີບຫຼົງແດນ. ດັ່ງນັ້ນພີ່ນ້ອງ ການທີ່ເຮົາຈະອອກຈາກຫວຽດນາມ ຄອບງຳຂອງຫວຽດນາມ ມັນງ່າຍສຳລັບພວກເຮົາ. ໜຶ່ງ ສຽງ majority ຂອງເຮົາຢູ່ໃນອາເມລິກາ 800,000 5 ລ້ານຄົນ 5 ລ້ານຄົນ 2 ລ້ານຄົນ ທົ່ວໂລກ ໃນໂລກນີ້ 2-3 ລ້ານຄົນ. ແຕ່ລະປະເທດເຮົາມີການທູດ ເຮົາບອກວ່າລາວເປັນປະເທດລາວ ໂລກເຂົາກໍເຫັນເບິດ. ພາສາອີສານບໍ່ເດີ ມີແຕ່ພາສາລາວ. ແມ່ນ ນ້ອງທະນະພອນ ກໍມັນຕາມຄວາມຈິງຫັ້ນແຫຼະເນາະ. ຄົນລາວໃນພາກອີສານ ໝາຍວ່າຂຶ້ນກັບປະເທດໄທ ເຮົາຍອມຮັບອັນນັ້ນ ເພາະວ່າສະໄໝກ່ອນເຮົາເສຍສົງຄາມ ເຂົາເຈົ້າຍຶດເອົາໄປແລ້ວ ເຂົາເຈົ້າເອົາໄປເປັນ 100 ປີ 200 ປີແລ້ວ ອັນນັ້ນນະ. ແຕ່ວ່າມັນຍັງເປັນລາວຢູ່ ໄປຢູ່ໃສກໍຍັງເປັນລາວຢູ່. ນີ້ ເຮົາກໍເວົ້າກັນໃຫ້ມັນແຈ້ງ. ພາສາທີ່ເຮົາເວົ້າກັນນີ້ ນ້ອງທະນະພອນ ເປັນພາສາລາວເດີ. ນີ້ ຄຳວ່າເວົ້າຢູ່ອາເມລິກາ ອາເມລິກາເຮົາກໍເປັນອາເມລິກາໄປແລ້ວ ແຕ່ວ່າພາສາເຮົາເວົ້າກັນນັ້ນ ເຂົ້າທີ່ເຮົາກິນນັ້ນເປັນເຂົ້າໜຽວ ປາແດກ ມັນຍັງເປັນພາສາລາວເຮົາຢູ່. ຜູ້ໃດກິນປາແດກ ຜູ້ໃດກິນປາລ້າ ກິນປາແດກ ແລ້ວກໍກິນເຂົ້າໜຽວນີ້ນັ້ນ ຊິຕົກຈາກຄວາມເປັນລາວບໍ່ໄດ້ເດັດຂາດ. ມັນຕ້ອງແມ່ນລາວໂລດ ພີ່ນ້ອງ. ອັນນີ້ແຫຼະ ເລື່ອງຂອງມັນກໍຢູ່ນີ້. ບ່ອນຕັດສິນແລ້ວມັນບ່ອນກິນເຂົ້າໜຽວກັບປາແດກນີ້ແຫຼະ ເນາະ ເລື່ອງຂອງມັນນະ. ແລ້ວກໍເປົ່າແຄນນີ້ກໍແມ່ນ ອາດຈະແມ່ນ ເປົ່າແຄນນີ້ກໍໄດ້ ດີດພິນນີ້ກໍແມ່ນນີ້ນະ. ໃຫ້ໄປເບິ່ງເລື່ອງດົນຕີ ເບິ່ງເລື່ອງການກິນ ເບິ່ງເລື່ອງພາສາ ເບິ່ງເລື່ອງວັດທະນະທຳ ເລື່ອງລາວເຮົານີ້ ເບິ່ງຕັດສິນໄດ້ຢູ່ຫັ້ນ ວ່າມາຈາກໃສ ເປັນແນວໃດ ເຊື້ອສາຍຕະກຸນແມ່ນຫຍັງ. ນັ້ນນະ ອີສານນີ້ເຂົາຮ້ອງວ່າພາກຊື່ໆເດ້. ອີສານນີ້ຄວາມແປຂອງມັນແທ້ໆກໍແມ່ນ ຄົນລາວທີ່ຂຶ້ນກັບປະເທດໄທ ເຂົາຮ້ອງວ່າອີສານ. ເຂົາແບ່ງໄດ໋. ຕັ້ງແຕ່ກ່ອນນີ້ ພີ່ນ້ອງຂ້າພະເຈົ້າ ພໍ່ຕູ້ຂ້າພະເຈົ້າເຂົ້າກຸງເທບນີ້ ຄັນເຂົ້າໄປຮອດກຸງເທບ ມາຫຍັງບັກລາວນີ້ ເດ້ ກຸງເທບເວົ້າໄດ໋. ອັນນັ້ນແຫຼະ ມັນເປັນຈັ່ງຊັ້ນ. ໄລຍະຕໍ່ມາດຽວນີ້ ເຂົາຈັ່ງຮ້ອງວ່າ ບໍ່ໄດ້ຮ້ອງແບບນັ້ນ ເຂົາເຊົາດູຖູກ ກໍຍ້ອນຫຍັງ? ເພາະເລື່ອງການເມືອງ. ແຕ່ກ່ອນ ໂອ້ຍ ເຂົາດູຖູກລະບໍ? ຄັນເອົາຜ້າອີໂປ້ມັດແອວແລ້ວ ເຂົາວ່າບັກລາວໂລດໃດ໋. ນັ້ນ ຄັນວ່າກິນເຂົ້າໜຽວ ເຂົາວ່າບັກລາວໂລດໃດ໋ ແຕ່ກ່ອນນັ້ນ. ເຂົາດູຖູກກວ່າ ເຂົາດູຖູກກວ່າຄົນຈີນຄົນຫຍັງໃດ໋. ຄົນຈີນມາຢູ່ເຂົາກໍບໍ່ໄດ້ດູຖູກ ຄົນແກວມາຢູ່ເຂົາກໍບໍ່ໄດ້ດູຖູກປານນັ້ນ ແຕ່ຄົນລາວຫັ້ນຖືກດູຖູກຄາວນັ້ນ. ດຽວນີ້ເນື່ອງຈາກວ່າການເມືອງມັນແຈ້ງໄປ ສື່ສານມັນແຈ້ງໄປ ມັນທັນສະໄໝ ຄວາມດູຖູກນັ້ນກໍນ້ອຍລົງ ລົດລົງໜ້ອຍໜຶ່ງ. ແຕ່ວ່າກໍຍັງເປັນຄົນໃຊ້ຢູ່. ໃຫ້ເຮົາໄປເບິ່ງວ່າ ເວລາສະແດງໜັງ ຄົນອີສານຕ້ອງເປັນຄົນໃຊ້ ເປັນນາງເອກພະເອກນ້ອຍນະ ຕ້ອງແມ່ນຄົນຈີນຂາວໆເປັນນາງເອກພະເອກນະ. ນີ້ເຮົາກໍເບິ່ງຢູ່ໃນຫັ້ນແຫຼະເດີ. ມີທັງອີສານເໜືອ ອີສານໃຕ້ເດີ. ອີສານກາງກໍມີ. ນັ້ນແຫຼະ ມັນທຸກພາກ ເຂົາຮ້ອງວ່າພາກ. ເຮົາອະທິບາຍຄວາມທີ່ມາຂອງລາວເນາະ ມັນມີຢູ່ໃສແດ່? ລາວມັນມີໄປຮອດອາສຳພຸ້ນກໍຍັງມີ ມີໄປຮອດຂະເໝນກໍຍັງມີ ມີຮອດອາເມລິກາເໜືອ ຮອດອາເມລິກາໃຕ້ກໍມີລາວນະ. ມັນໄປຢູ່ທົ່ວໂລກແລ້ວລາວດຽວນີ້ນັ້ນເດີ. ຈະຊິຮ້ອງວ່າມັນເປັນຫຍັງກໍຮ້ອງເຖາະ ແຕ່ມັນກໍເປັນລາວຢູ່ແຫຼະ. ມັນກິນເຂົ້າໜຽວກັບປາແດກແລ້ວແມ່ນລາວໂລດແຫຼະ. ຄັນແກງໜໍ່ໄມ້ແລ້ວບໍ່ມີປາແດກບໍ່ໄດ້ດອກເດີ. ແມ່ນ ນ້ອງທະນາພອນ ເຄິ່ງປະເທດມີແຕ່ ໄປຢູ່ໃນກຸງເທບດຽວນີ້ ມີແຕ່ຕຳບັກຫຸ່ງກັບປາແດກແລ້ວດຽວນີ້. ປາແດກກໍຂາຍທົ່ວຕະຫຼາດໃນກຸງເທບແລ້ວດຽວນີ້ນະ. ໃຫ້ເຂົ້າໃຈຈັ່ງຊັ້ນເນາະ. ດັ່ງນັ້ນ ເຊື້ອຊາດລາວນີ້ ແມ່ນຮູ້ຈັກຄວາມໝາຍວ່າເວົ້າພາສາລາວ ກິນເຂົ້າໜຽວ ຈ້ຳປາແດກເນາະ. ກິນຕຳບັກຫຸ່ງແມ່ນອີກ ອັນນັ້ນກໍໄດ້. ເບິ່ງອາຫານພື້ນບ້ານກໍເບິ່ງອອກນະ. ດຽວນີ້ການອອກຈາກຫວຽດນາມ ລຸງໄດ້ເວົ້າໄປແລ້ວແມ່ນບໍ່ເມື່ອກີ້ນີ້? ການອອກຈາກຫວຽດນາມເຮັດແບບໃດ? ກໍໝາຍຄວາມວ່າອາເມລິກາເຂົ້າມາຊ່ອຍ. ມີເບິດ ມີທຸກບ່ອນ ອິນໂດເນເຊຍກໍມີ ມາເລເຊຍກໍມີ ເພາະວ່າມັນຖືກກວາດຕ້ອນໄປ ໄຫຼໄປເດ້ ມັນເຮ່ຍໄປ. ແຕ່ກໍບໍ່ເປັນຫຍັງ ຖ້າເຮົາຮູ້ຈັກຫັ້ນນະ ພະມ້າກໍມີ ຫຼົງໄຫຼໄປ. ແຕ່ວ່າອັນຈຸດໃຫຍ່ມັນແທ້ມີຢູ່ອາເມລິກາກັບຢູ່ໄທໆນີ້ແຫຼະ. ໃນອາເມລິກາມີຝຣັ່ງເສດ ອັນນີ້ມັນແຕກມານຳຫຼັງນີ້ ແຕກລຸ້ນສຸດທ້າຍນີ້ມາຢູ່ທົ່ວໂລກນີ້ນະ ລາວເຮົານີ້. ດັ່ງນັ້ນອາເມລິກາເຂົາຮູ້ ຝຣັ່ງເສດເຂົາຮູ້ ໂລກເຂົາຮູ້ ຖ້າຢາກທ້ອນໂຮມລາວນັ້ນ ຄົນລາວຕ້ອງເປັນໂຕເອງ ຕ້ອງຮູ້ຈັກວ່າຢາກໄດ້ຫຍັງ ຢາກເປັນຫຍັງ ຢາກໄປໃສ ຢາກເຮັດຫຍັງ ທີ່ລຸງເວົ້ານີ້ນະ. ສະຖານະການໂລກປັດຈຸບັນນີ້ ມັນອຳນວຍຄວາມສະດວກໃຫ້ພວກເຮົາກັບຄືນສູ່ປະເທດໄດ້ ແຕ່ບໍ່ແມ່ນກັບຄືນສູ່ພາຍໃຕ້ການຊີ້ນຳ ນຳພາ ຫຼືການຍົວະເຍົ້າ ຍົວະຍົງປຸກປັ່ນຂອງພັກຂອງລັດ ອັນນັ້ນບໍ່ແມ່ນ. ລາວຕ້ອງຮ່ວມກັນເອງ ເປັນໂຕເອງ ພັກລັດນັ້ນຕ້ອງຍອມຈຳນົນ ຕ້ອງຍອມຈຳນົນວ່າມີຄວາມຜິດ ໄດ້ກະທຳຜິດ ໄດ້ລະເມີດສັນຍາ ໄດ້ກະທຳຮຸນແຮງຕໍ່ປະຊາຊົນລາວໃນຊາດຕົວເອງ. ຄວາມຜິດພາດອັນນີ້ ໃຜຈະຕັດສິນ? ແມ່ນຄົນລາວເທົ່ານັ້ນທີ່ຈະຕັດສິນ. ນາຍທອງລຸນຄິດວ່າຕົວເອງນີ້ບໍ່ໄດ້ຖືກຕັດສິນຈັກເທື່ອແຫຼະ. ນາຍສອນໄຊກໍເຊັ່ນກັນ. ພວກອຳນາດລັດໃນປັດຈຸບັນນີ້ ມັນຄິດວ່າມັນເປັນເທວະດາ, ມັນຈະບໍ່ມີການຖືກຕັດສິນ, ມັນຈະບໍ່ມີຄວາມຜິດຈັກເທື່ອ. ມັນໃສ່ຄວາມຜິດແຕ່ຜູ້ອື່ນ, ມັນຫາເລື່ອງໃສ່ແຕ່ຜູ້ອື່ນບໍ່ມີຄວາມຜິດ. ມັນຈຶ່ງ ວິທີທາງຂອງມັນຄືທຸກປັດຈຸບັນນີ້ ຂ້າພະເຈົ້າອ່ານເຫັນເບິດແລ້ວ. ເປັນຫຍັງມັນຈຶ່ງຢາກໃຫ້ຄົນລາວນີ້ລວມກັນແລ້ວກັບຄືນໄປຫາມັນ, ກັບຄືນໄປເປັນທາດມັນ, ກັບຄືນໄປເຊື່ອຟັງມັນອີກ? ເພາະມັນຢ້ານ. ຖ້າມີການປ່ຽນແປງແທ້ໆ ຄົນລາວຕ້ອງເລືອກສິ່ງທີ່ຄວນເລືອກ. ເຂົາຊິເລືອກຫຍັງ? ເຂົາຊິເລືອກການປ່ຽນແປງ, ເຂົາຊິເລືອກປ່ຽນລະບອບ, ເຂົາຊິເລືອກປະຊາທິປະໄຕ. ມັນຢ້ານ. ບັກທອງລຸນຢ້ານ, ຄອບຄົວຂອງບັກສອນໄຊນີ້ນະ ອີວຽງທອງນີ້ຢ້ານ, ຢ້ານການປ່ຽນແປງ, ຢ້ານປະຊາທິປະໄຕ, ຢ້ານເສລີພາບ, ຢ້ານຄວາມຈິງ. ພວກນີ້ຢ້ານຄວາມຈິງ. ຖ້າຄວາມຈິງປາກົດຢູ່ໃນຄົນລາວເມື່ອໃດ, ພວກນີ້ຢ້ານຕາຍ, ຢ້ານເຂົາຄຽດເຂົາແຄ້ນ, ຢ້ານເຂົາຕໍ່ສູ້ຕົວເອງ, ຢ້ານເຂົາເປີດເຜີຍວ່າ ຕອນມັນເຂົ້າມາ ມັນມີແຕ່ເກີບຕີນລົດ. ແລ້ວເງິນ ພີ່ນ້ອງຮູ້ຈັກບໍ່? ໃນກ່ອນ 1975 ເດີ ເງິນລາວ ພີ່ນ້ອງຄິດເບິ່ງ 50 ປີຜ່ານມາເນາະ ເທົ່າໃດ? ເງິນລາວນີ້ນະ ມີຄົນຄົນໜຶ່ງເພິ່ນປຽບທຽບໄວ້ ຄ່າເງິນສະໄໝພະອານາຈັກລາວ ແລະ ອ້າງອີງຕາມເງິນຂອງອາເມລິກາຮັບປະກັນ 5,000 ກີບແຕ່ກ່ອນ ກ່ອນ 1975 ເທົ່າກັບ 143 US ໂດລາ. ຖ້າທຽບໃສ່ປັດຈຸບັນນີ້ 5,000 ກີບ 113 ໂດລາ 143 ໂດລານັ້ນໄດ້ 3,155,000 ກີບ. ຕ້ອງເປັນ 3 ລ້ານ. ຕັ້ງແຕ່ກ່ອນມີແຕ່ 5,000 ກີບເທົ່ານັ້ນ, ດຽວນີ້ຕ້ອງເປັນ 3 ລ້ານ. ໝາຍຄວາມວ່າເງິນ 5,000 ກີບແຕ່ກ່ອນນັ້ນເທົ່າກັບ 23 ເຊັນ. ນີ້ ອັນນີ້ແຫຼະພີ່ນ້ອງ. ເປັນຫຍັງມັນຈະໄປຕົກຕ່ຳແບບນີ້? ສະບາຍດີເສລີປະຊາ, ສະບາຍດີ. ເປັນຫຍັງເງິນລາວຈັ່ງຕົກຕ່ຳ? 50 ປີບໍ່ມີໃຜກວນອຳນາດ. 50 ປີຂາຍຊາດ, ຂາຍປ່າໄມ້ຈົນໝົດ, ຫົວພູຈົນໂລດ, ດຸດລົງ, ເກືອນລົງ, ຈອນລົງ, ຂຸດລົງ, ເບິດແລ້ວປະເທດລາວນັ້ນ. ບໍ່ເຫຼືອຫຍັງແລ້ວ. ຂຸດເອົາເງິນ, ຂຸດເອົາຄຳ, ຂຸດເອົາເພັດເອົາພອຍ, ຂຸດເອົາທຸກສິ່ງທຸກຢ່າງ. ປ່າໄມ້ກໍຈົນຫຼອດແຈກແຊກ. ແຕ່ປະເທດລາວຍັງບໍ່ໄປເຖິງໃສ. ຫົນທາງກໍຍັງເປັນຂີ້ຕົມ, ຍັງເປັນຂີ້ຝຸ່ນ, ຍັງບໍ່ມີໄຮເວ. ປະເທດລາວບໍ່ມີໄຮເວພີ່ນ້ອງ. ທາງໃຫຍ່ໆບໍ່ມີໄຮເວ. ໄຮເວໝາຍຄວາມວ່າທາງໄປສອງເລນ, ທາງມາສອງເລນ, ຢ່າງໜ້ອຍເຂົາຮ້ອງວ່າໄຮເວ. ທາງແບບໄຮເວບໍ່ມີ. ທາງວຽງຈັນ ສະຫວັນນະເຂດ ສ່ຳທາງບຸນລະວານ້ອຍໆກໍຍັງບໍ່ສ່ຳ. ທາງບຸນລະວາບ້ານຂ້າພະເຈົ້ານີ້ມີສອງຟາກ. ຟາກໄປແລະຟາກມາ, ຟາກໄປກໍສາມເລນ, ຟາກມາກໍສາມເລນ, ບຸນລະວາປີເນີບຈັ່ງຊີ້ນະ. ບຸນລະວາແຊງລໍຣັງຈັ່ງຊີ້ນະ. ບຸນລະວາຕ່າງໆ, ບຸນລະວາແຊັກບຣຸກຈັ່ງຊີ້ນະ. ເຂົາມີສອງເລນ.